ກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ໜຸ່ມລາວໄດ້ເດີນທາງມາຂົວເຊບັງຫຽງເດີທຸກຄົນເດີ. ມື້ນີ້ໜຸ່ມລາວໄດ້ມີໂອກາດມາຫຼິ້ນແຖວນີ້ທຸກຄົນ. ມາເບິ່ງນ້ຳເຊນຳກັນເດີທຸກຄົນເດີ. ມາເບິ່ງນຳກັນທຸກຄົນວ່າເປັນແນວໃດ. ນ້ຳຂຶ້ນເດີທຸກຄົນເດີ, ນ້ຳຂຶ້ນແຮງ. ຕອນນີ້ມາເບິ່ງນຳກັນເດີ. ໜຸ່ມລາວຢູ່ເຊບັງຫຽງທຸກຄົນ, ມາເບິ່ງນ້ຳນຳກັນທຸກຄົນ. ນ້ຳຂຶ້ນແຮງເດີທຸກຄົນ. ໜຸ່ມລາວໄດ້ມີໂອກາດມາເດີນທາງຜ່ານເຊບັງຫຽງທຸກຄົນ, ໄດ້ມີໂອກາດເບິ່ງນ້ຳ. ມາເບິ່ງນ້ຳນຳກັນເດີ FC ທຸກຄົນ, ບໍ່ວ່າຈະເປັນຝັ່ງລາວຝັ່ງໄທກໍແລ້ວແຕ່ທຸກຄົນ. ຝາກຕິດຕາມໜຸ່ມລາວແດ່ເດີ, ກົດໄລກົດແຊໜຸ່ມລາວແດ່ເດີທຸກຄົນ. ເປັນຈັ່ງໃດທຸກຄົນ? ນ້ຳຂຸ່ນແຮງເດີທຸກຄົນເດີ, ນ້ຳທຳມະຊາດເຊບັງຫຽງ. ນ້ຳຂຸ່ນຫຼາຍທຸກຄົນ ເພາະວ່າຝົນຕົກຄູ່ມື້ທຸກຄົນ. ມາເບິ່ງນຳກັນເດີທຸກຄົນວ່າເປັນແນວໃດທຳມະຊາດຂອງນ້ຳເຊທຸກຄົນ. ເບິ່ງນຳກັນເລີຍເດີທຸກຄົນ. ມື້ນີ້ບັນຍາກາດແດດເດີທຸກຄົນເດີ, ແດດແຮງທຸກຄົນ. ສຳລັບຢູ່ເຊບັງຫຽງເນາະ, ແດດເດີທຸກຄົນເດີ.